ສະບາຍດີເດີ FC ເບິດທຸກຜູ້ທຸກຄົນເນາະ, ບໍ່ວ່າຊິເປັນ FC ຝັ່ງໄທ ແລ້ວກະຝັ່ງລາວ ຕ່າງປະເທດນຳເນາະພີ່ນ້ອງ ທີ່ເຂົ້າມາຮັບເບິ່ງຮັບຊົມຊ່ອງສາວຫົງ. ມື້ນີ້ກະເປີດຮ້ານຄືເກົ່າເນາະ, ບໍ່ໄດ້ໄປທາງໃດໃນແຕ່ລະມື້ແຕ່ລະເວັນ ກະວົນວຽນຢູ່ໃນຕະຫຼາດນີ້ແຫຼະພີ່ນ້ອງ. ມາຈ້າ ມື້ນີ້ກໍມາພາກສຽງເຊັ່ນເກົ່າເຊັ່ນເດີມເນາະ, ກໍຄືມື້ນີ້ສາວຫົງຊິຣີວິວການເປີດຮ້ານຂອງໃນແຕ່ລະມື້ລະມື້ເນາະ ທີ່ສາວແມ່ຄ້າເພິ່ນໄດ້ເປີດຮ້ານເປີດຫໍເນາະ. ກໍຊິມາທຳການເປີດຮ້ານໄຂອັນປະຕູອັນນີ້ ໄຂແຕ່ມັນເປັນຕູ້ແບບນີ້ແລ້ວມັນເປີດງ່າຍໄຂງ່າຍເນາະ. ຄືເອົາອອກແລ້ວກະສາມາດຂາຍໄດ້ເລີຍ, ຕອນປິດກະງ່າຍ ແຕ່ມັນຊິຍົກເນາະ, ຍົກແຜ່ນອັນປິດອັນນີ້ນະ ມັນຊິໜັກແດ່ໜ້ອຍໜຶ່ງພີ່ນ້ອງ. ກ້າມແມ່ຄ້ານີ້ກໍຂຶ້ນຍ້ອນອັນນີ້ແຫຼະ ປິດເປີດເປີດປິດຢູ່ອັນຊຸມື້ຊຸມື້ ແລ້ວກໍເລີຍໄດ້ກ້າມມາຊະເນາະ. ວິຖີຊີວິດຂອງແມ່ຄ້າປະມານນີ້ພີ່ນ້ອງ, ຂົນອອກຂົນເຂົ້າ, ຕອນແລງຂົນອອກ ຕອນເຊົ້າຂົນ ເວົ້າໄປແລ້ວ ຕອນແລງຂົນເຂົ້າ ຕອນເຊົ້າຂົນອອກ. ໂອ້ ເວົ້າຊະເດກໍຜິດເນາະ. ປານນັ້ນຊິມາອັນນັ້ນເນາະ, ຢ່າຖືສາແມ່ຄ້າ, ແມ່ຄ້າກໍເວົ້າໄປເລື້ອຍເປື່ອຍ. ອັນນີ້ເປັນອັນກ່ອງມອງເດີ, ມອງ ດຽວແມ່ຄ້າຊິມາຫ້ອຍໃຫ້ເບິ່ງ. ອັນນີ້ເປັນອັນຕະກ້າເນາະ ຫຼືວ່າກະຕ່າໃສ່ເຄື່ອງ. ອັນນີ້ກໍເປັນຫວດເປັນມວຍ, ຫວດມວຍແມ່ຄ້າກໍຂາຍເນາະພີ່ນ້ອງ. ແນວຊ່ວຍເຂົ້າ ແນວຫວີເຂົ້າ ແມ່ຄ້າກໍຂາຍເປັນກຸບເປັນໝວກ ໃສ່ຍາມແດດຍາມຝົນແມ່ຄ້າກໍຂາຍ. ນີ້ ຕອນນີ້ກໍຂົນອອກມາແລ້ວ, ແລ້ວຝັ່ງໜຶ່ງ, ອັນນີ້ຝັ່ງທີສອງເນາະ, ຂ້າງທີສອງ. ລູກຄ້ານີ້ກໍຄັນແບບເຮົາບໍ່ຂົນອອກມາຕັ້ງຢູ່ນອກນີ້ ເພິ່ນກໍຊິບໍ່ຄ່ອຍເບິ່ງ ບໍ່ຄ່ອຍແນມ ແລ້ວກໍບໍ່ເຫັນເນາະ. ກໍພໍອອກມາແລ້ວກໍພໍໄດ້ຂາຍແດ່ພີ່ນ້ອງ. ຕອນນີ້ກໍຮອດການຫ້ອຍມອງເນາະ, ຂົນອອກມາແລ້ວ ແລ້ວກໍຊິມາຫ້ອຍ ບາດນີ້ກໍໄດ້. ນີ້ປະມານນີ້ເລີຍ, ເອົາໄປໃສ່ປູໃສ່ປາ ໃສ່ບ້ານເມືອງ ຜູ້ໃດຢູ່ອັນ ຢູ່ເມືອງ ຢູ່ອັນມີຂອງມີເຊເນາະ, ມີນ້ຳລຳທານກໍສາມາດເອົາໄປໃສ່ໄດ້, ແມ່ຄ້າຂາຍຄືກັນ. ກໍຄືກ່ອນອັນ ຢ່າເນາະ ຢ່າຕົກໃຈໜ້າແມ່ຄ້າເດີ, ກໍຄືແມ່ຄ້າຍັງບໍ່ໄດ້ແຕ່ງໜ້າ ກໍຄືແບບສົດກວ່າປາ ກໍອັນໜ້າແມ່ຄ້ານີ້ແຫຼະ. ດຽວສາວຫົງຊິແຕ່ງໜ້າຢູ່ເນາະ, ດຽວຄລິບຖັດໄປກ່ອນ. ອັນນີ້ກໍຄືໜ້າສົດ ກໍບໍ່ຄ່ອຍຢາກເຫັນ ໃຫ້ເຫັນປານໃດດອກ, ແຕ່ມັນກໍຫ້າມບໍ່ໄດ້ເນາະ, ກໍໄດ້ຖ່າຍໄປແລ້ວ ມັນເຫັນໜ້າແລ້ວ. ປົກກະຕິກໍຢາກຖ່າຍເອົາຕັ້ງແຕ່ຂາຄໍລົງມາເນາະ, ແຕ່ມັນກະເປັນໄປບໍ່ໄດ້ເນາະ, ດຽວມັນຊິບໍ່ເຫັນມອງເນາະ, ມັນກໍເລີຍໄດ້ຖ່າຍ ຈຳເປັນໄດ້ຖ່າຍເນາະ, ຄວາມຈິງແລ້ວບໍ່ຢາກໃຫ້ເຫັນເລີຍ. ໂອ້ຍເນາະ ກໍຢາກອາຍຢູ່ເດ້ພີ່ນ້ອງ, ແຕ່ກະຊ່າງເຖາະເນາະ. FC ຫຼາຍໆຄົນໜ້າສົດກັບໜ້າອັນທາແປ້ງກໍຄືຊິບໍ່ຕ່າງກັນ. ນີ້ຫ້ອຍມອງກໍບໍ່ທັນແລ້ວ ບໍ່ແລ້ວຈັກເທື່ອເນາະ, ຂະໜາດວ່າໃຊ້ເວລາດົນເຕີບເນາະໃນການຫ້ອຍມອງ. ກໍຄືມີມອງຖືກກັບມອງແພງພີ່ນ້ອງ, ມີມອງຍາຍບົວກັບມອງທຳມະດາ. ອັນໂຕທີ່ຫ້ອຍຢູ່ຕອນນີ້ນະ ຄືມອງທຳມະດາຫົວນ້ອຍໆ ແຕ່ລາຄາມັນກໍຕ່າງກັນເນາະ. ຫຼັງຈາກທີ່ຫ້ອຍມອງແລ້ວກໍຊິມາກວາດພື້ນທາງໜ້າຮ້ານເນາະ. ຂີ້ຝຸ່ນຂີ້ຟອຍ ລາງເທື່ອກໍໝາມາຂີ້ໃສ່ກ້ອນຄຳກ້ອນບັກໃຫຍ່ ຕັ້ງແຕ່ເຊົ້າໆເລີຍ ລົງມາກໍຄືເຫັນເລີຍເນາະ. ກໍອຶດບ່ອນຂີ້ເອົາແທ້ເອົາວ່າ ພີ່ນ້ອງເອີຍ ບາງມື້ກໍໄດ້. ຫຼັງຈາກທີ່ຫ້ອຍແລ້ວກໍມາຣີວິວໃຫ້ເບິ່ງ. ສີຂາວໆນ້ອຍໆ ຊິເປັນມອງປາຊິວເນາະ, ສຳລັບໃສ່ນ້ອຍໆ ປານ້ອຍ ປາອັນ ະບາຍດີແມ່ພີ່ນ້ອງອີກເທື່ອໜຶ່ງເດີ. ຕອນນີ້ກະເປີດຮ້ານແລ້ວໆເນາະ ທາແປ້ງນ້ຳແດງແລ້ວລຽບຮ້ອຍເນາະ. ຕອນນີ້ກະຊິໄປຫາເຂົ້າກິນພີ່ນ້ອງ ຊິໄປຫາຊື້ອັນປີ້ງຊື້ຈີ່ມາກິນ ແຕ່ບໍ່ຮູ້ວ່າຊິໄດ້ຫຍັງເນາະ ໄປເລາະເບິ່ງກ່ອນ. ແຕ່ລະມື້ກະເພື່ອຊິໄດ້ ມື້ວານນີ້ນະ ກິນເຂົ້າປຽກ ກິນເຂົ້າປຽກຕອນສວຍ ແລ້ວກໍກິນລູກຊີ້ນອີ່ຫຍັງໄປຫັ້ນແຫຼະເນາະ. ແຕ່ມື້ນີ້ກໍຊິໄປເລາະເບິ່ງເນາະ ຊິມີຫຍັງກິນບໍ່. ປົກກະຕິກໍຫາແນວກິນຍາກຢູ່ແລ້ວ ນີ້ກໍຊິຍາກຄືເກົ່າບໍ່ ຫຼືວ່າຈັ່ງໃດເນາະ. ໄປ ໃນແຕ່ລະມື້ຂອງສາວຫົງກໍຊິປະມານນີ້ເນາະພີ່ນ້ອງເນາະ. ເປີດຮ້ານ ລົງມາແຕ່ເຮືອນ ແລ້ວກໍມາເປີດຮ້ານຢູ່ຕະຫຼາດ. ພໍເປີດຮ້ານແລ້ວເຮັດນັ້ນເຮັດນີ້ ຫ້ອຍມອງຫ້ອຍຫຍັງແລ້ວກໍສວຍເຕີບເນາະ. ລົງມາກໍປະມານ 7 ໂມງ 7 ໂມງປາຍໜ້ອຍໜຶ່ງ ເພື່ອແລ້ວກໍປະມານ 8 ໂມງ ເພື່ອແຕ່ງໜ້າແຕ່ງຕາ ເລາະຫາແນວຢູ່ແນວກິນ ກໍຊິປະມານ 8 ໂມງເຄິ່ງ ກິນເຂົ້າແຕ່ລະມື້ນະ. ຊີວິດແມ່ຄ້າເນາະພີ່ນ້ອງ. ໂອ້ ອັນນີ້ໜໍ່ໄມ້ເຜົາເດີພີ່ນ້ອງ. ໜໍ່ໄມ້ ໜໍ່ໄມ້ເຜົາ ປາຄໍ່ ປາຄໍ່ ປາໂດ. ອັນນີ້ປາອີ່ຫຍັງເນາະ ປາອີ່ຫຍັງເກາະ ປາຕອງ ໂຕໃຫຍ່ດີພີ່ນ້ອງ. ສ່ຳຂາສາວຫົງ. ໄປ ຈັກຊິກິນອີ່ຫຍັງ. ປ້າ ໝາກຖົ່ວນະ ຈະແມ່ນວ່າງາມ. ທານແດ່ເອື້ອຍເອີຍ ທານແດ່ເອື້ອຍເອີຍ ຂໍແຕ່ເຊົ້າແຕ່ສ່ຽວກະດອກ. ບຸມບິມ. ປົ່ນຫຍັງ? ເອົາຖົງ ໃສ່ຖົງໃຫ້ ເບິ່ງເພິ່ນຂາຍ ບຸມບິມ ແມ່ຄ້ານ້ອຍ ອັນນັ້ນໜຶ້ງລູກຊີ້ນ ເທົ່າໃດ? 10 ພັນ. ອັນນີ້ເປັນຂະໜົມເນາະພີ່ນ້ອງເນາະ. ເປັນຂະໜົມມັນກ້ວຍທອດ ທອດກ້ວຍ. ດົນໆ ສາວຫົງກໍຊິກິນເປັນຂອງທອດຂອງມັນ ສາວຫົງບໍ່ຄ່ອຍມັກເນາະ ກິນແຕ່ແນວແຫ້ງໆ ຄືຄົນເລີຍ. ມາເດີ ກິນເຂົ້ານຳກັນເນາະ. ໄດ້ປົ່ນປາດຸກ ປາດຸກນະຄືສາວຫົງມັກເນາະພີ່ນ້ອງ ສາວຫົງມັກກິນປາດຸກ ປາດຸກປານິນ ບໍ່ແມ່ນປົ່ນປາດຸກ ເວົ້າຜິດ ປົ່ນປານິນ. ອັນຂອງອັນ ເຂົາເຈົ້າປົ່ນປານິນຂາຍ ດົນໆ ຊິກິນປົ່ນກໍໄດ້ ກິນຕະຫຼອດ ກິນຊຸມື້ຫຼາຍກະບໍ່ໄດ້ເນາະ. ສາວຫົງຄິດວ່າຝົນຊິຕົກ ກະບໍ່ຕົກຊ້ຳ. ຄິດວ່າຝົນຊິຕົກແຮງ ກະບໍ່ຕົກຊ້ຳ. ມື້ວານນີ້ຕົກ ຕົກຕອນແລງໆ ຕອນຊິເມືອບ້ານ ຕອນຊິເມືອເຮືອນ ຕົກລັດທາງເນາະ. ມື້ວານນີ້ບໍ່ໄດ້ເມືອບ້ານພີ່ນ້ອງ ກໍເລີຍນອນຢູ່ພີ້ ນອນພີ້ ແລ້ວກະມື້ນີ້ກໍບໍ່ຮູ້ວ່າຊິຕົກບໍ່ເນາະ. ອັນນີ້ເປັນຜັກໜຶ້ງ ເຂົາເຈົ້າແຖມໃຫ້ ໜຶ້ງຜັກ ໜຶ້ງຜັກກະຫຼ່ຳ. ແຊບເນາະພີ່ນ້ອງ ມັນອອກຫວານໆ ລົດຊາດມັນ. ກິນງ່າຍຢູ່ງ່າຍ. ສຳລັບຄລິບນີ້ເນາະພີ່ນ້ອງເນາະ ຄລິບຣີວິວເປີດຮ້ານຕອນເຊົ້າ ແລ້ວກໍພາເລາະຕະຫຼາດ ຫາແນວຢູ່ແນວກິນເນາະ ກໍຂໍຈົບຄລິບໄວ້ພຽງສ່ຳນີ້ເດີ ພໍ້ກັນໃໝ່ຄລິບໜ້າ ບາຍບາຍ.